ລົດໜຶ່ງ ອ້າຍວ່າເນາະ. ໄປ ລົດທີສາມ ລົດທີສາມ ລົດທີສາມ. ອອກ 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 ແມວ ມາເລີຍ ມາເລີຍ. ວ້າວ ໂອ້ ໂອ້ ມັນໜັກ. ໄປ ເຂັນໄມ້ໄປເກັບມ້ຽນ. ໂອ້ ໂຕໃດທີ່ວ່າມັນຍັງງາມໆນະ ເຈົ້າກະ ແມ່ນ ເຈົ້າຂັດໄວ້ ເຈົ້າຂັດໄວ້ ເອົາໄວ້ເຮັດອັນພວກຕັ່ງພວກຫຍັງ. ກາບສະບາຍດີພໍ່ແມ່ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ. ເປີດພາບມາພີ່ນ້ອງເອີຍເນາະ ເຮົາກະເນາະ ມາເຮືອນນ້ອງໃຈດີພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ລົມເຢັນ ເຢັນວອຍໆເລີຍເນາະ. ຄືພີ່ນ້ອງເອີຍເນາະ ມື້ນີ້ເນາະ ທາງອ້າຍໆຊ່າງເພິ່ນກະບອກມາເນາະ ບອກມາວ່າມື້ນີ້ບໍ່ໄດ້ມາອັນນີ້ເດີວ່າຊັ້ນເນາະ ບໍ່ໄດ້ມາເຮັດເຮືອນໃຈດີເດີວ່າຊັ້ນເນາະ. ທາງຊ່າງແຫຼ້ພີ່ນ້ອງເອີຍເນາະ ເພິ່ນບອກວ່າຊິເລັ່ງເຮັດເຮືອນຢູ່ທາງບ້ານນ້ອງປູນາກ່ອນວ່າຊັ້ນເນາະ. ທາງເຈົ້າຂອງບ້ານເພິ່ນມາມື້ນີ້ເນາະ ເພິ່ນມາອັນ ມາເບິ່ງເຮືອນເພິ່ນຫັ້ນແຫຼະເນາະ ກໍເລີຍພາກັນຢຸດ ບໍ່ໄດ້ມາເຮັດຢູ່ທາງນີ້ ແຕ່ວ່າເຮັດຢູ່ທາງບ້ານນ້ອງປູນາພຸ້ນເນາະ. ເອົາ ໂອເຄ ດຽວມາເບິ່ງມາຊົມງານອີກພີ່ນ້ອງເອີຍເນາະ ວ່າບັນດົງບັນໄດເພິ່ນ ເມື່ອວານນີ້ເພິ່ນຕິດຕັ້ງບັນໄດເດ້ ເມື່ອວານນີ້ພີ່ນ້ອງເອີຍເນາະ. ໄປເບິ່ງນຳກັນວ່າງາມສ່ຳໃດບັນໄດເນາະ ມັນຊິຊັນສ່ຳໃດຫັ້ນນະ ໄປເບິ່ງໄປຊົມນຳກັນພີ່ນ້ອງ. ສະບາຍດີນ້ອງໃຈດີເນາະ ພີ່ນ້ອງເອີຍ. ຂໍອະນຸຍາດແດ່ເນາະ ໜີບມຸງໜີບໄມກ່ອນພີ່ນ້ອງເອີຍ. ມື້ນີ້ຊ່າງຢຸດມື້ນີ້ເນາະ ພີ່ນ້ອງເອີຍ. ໂດຍ ຊ່າງເພິ່ນ ພີ່ນ້ອງເອີຍເນາະ ທາງນ້ອງອາແດະເນາະ ຂຶ້ນມາເທິງເຮືອນພີ່ນ້ອງເອີຍເນາະ. ອັນນັ້ນລະວັງເດີ ລະວັງນ້ອງ ເວລາອັນນັ້ນ ແມ່ເກັບໄມ້ເກັບຕອກຢູ່ ລະວັງເພິ່ນຂຶ້ນມາແລ້ວ ຢ້ານເພິ່ນ ແລະເວລາເພິ່ນຂຶ້ນເຮືອນ ຢ້ານເພິ່ນຕົກ. ເພາະວ່າເຮືອນຍັງເປັນເຮືອນໃໝ່ຢູ່ເດ້ເນາະ ຕົກ ມີເລືອດອັນຢາງອອກນະ ໂອ້ ອັນນັ້ນໃດ ອັນ ມັນຊິຄະລຳເດ້. ແມ່ນ ສົມມຸດວ່າມີເລືອດມີຫຍັງຖືກເຮືອນຫຼັງໃໝ່ ມັນ ເພິ່ນຖືເດ້ ເຮືອນຍັງບໍ່ໄດ້ຂຶ້ນຢູ່ເດ້ເນາະ. ຄືແບບນ້ອງເພິ່ນຍ່າງໄປຍ່າງມາແບບນີ້ ນີ້ແຫຼະ ນີ້ຢ້ານຍ່າງເລີຍນີ້ ໂອ້ ຕົກລົງແຂ້ງຂາຫັກນີ້ກໍງານເຂົ້າອີກແລ້ວເນາະ. ໄປຊະ ລົງໄປລຸ່ມພຸ້ນແຫຼະພີ່ນ້ອງເອີຍເນາະ. ໃຫ້ນ້ອງໃຈດີເພິ່ນອຸ້ມນ້ອງເພິ່ນລົງໄປກ່ອນເນາະ. ພີ່ນ້ອງເອີຍເນາະ ບັນໄດເນາະ ກໍຖືວ່າບໍ່ຊັນພີ່ນ້ອງເອີຍເນາະ ບໍ່ຊັນ ພໍດີງາມແຫຼະເນາະ. ເວລາຂຶ້ນເວລາລົງກໍສະດວກສະບາຍເນາະ ບໍ່ຊັນປານໃດເນາະ ໃຈດີເນາະ. ຍ່າງຂັ້ນນີ້ກໍຫ່າງກັນປະມານ 20 ນະເນາະ ປະມານ 20 ເຊັນພີ່ນ້ອງເອີຍເນາະ. ເຈັດຂັ້ນເນາະ ຖືວ່າໂອເຄເນາະ ຍັງເຫຼືອແຕ່ໃສ່ລູກຕິ່ງເນາະ ໃສ່ລູກຕິ່ງແລ້ວມັນກໍຊິງາມແຫຼະພີ່ນ້ອງເອີຍເນາະ. ອັນນັ້ນ ເປັນພວກບລັອກພວກຫຍັງ ຊ່າງເພິ່ນບໍ່ໄດ້ບອກວ່າໃຊ້ເທົ່າໃດ ລືມຖາມລາວເມື່ອວານນີ້ພີ່ນ້ອງເອີຍເນາະ. ລືມຖາມມາຊ່າງແຫຼ້ວ່າຕ້ອງໃຊ້ບລັອກຈັກກ້ອນ. ນັ້ນແຫຼະ ດຽວຊິຖາມລາວອັນນັ້ນ ມື້ອື່ນລາວມາພີ່ນ້ອງເອີຍເນາະ. ບໍ່ຮູ້ວ່າມື້ນີ້ບ່າວເຜິ້ງເພິ່ນຊິສັ່ງອັນນີ້ບໍ່ ສັ່ງພວກຫີນກັບຊາຍຢູ່ບໍ່? ອໍ ອັນນີ້ເພິ່ນມາສົ່ງແລ້ວເນາະ. ທີນີ້ເອົາເຂົ້າໄປໄວ້ຢູ່ໃນພຸ້ນກໍໄດ້. ນີ້ເອົາໂຕນີ້ ໂຕນີ້ໂຕມັນຕັດສັ້ນເດ້. ວ່າເອົາເຂົ້າໄປໄວ້ຂ້າງໃນພຸ້ນ ເອົາໄວ້ພຸ້ນວ່າ. ນີ້ໆ ເອົາໄປໄວ້ຢູ່ພຸ້ນ. ໄປ ຖືໂຕນັ້ນເຂົ້າໄປກ່ອນກໍໄດ້. ເອົາໂຕນີ້ເຂົ້າໄປກ່ອນກໍໄດ້. ເອີ ເຂົ້າໄປໄວ້ກ່ອນ ດຽວຈຶ່ງມາຫາມເອົາໂຕນີ້. ເອົາໄວ້ບ່ອນໃດ? ເອີ ໄວ້ໝ່ອງມຸມອາແດ ລະວັງອາແດເຕະ. ເອົາ ອ້າວ ອອກແມ່ ອອກແມ່ ອອກແມ່. ເນາະ ອັນນັ້ນແນວຫຼົບຂ້າງເມື່ອວານນີ້ພີ່ນ້ອງເນາະ ເຮົາບໍ່ໄດ້ອັນນັ້ນເນາະ ທາງຊ່າງຫວຽດເພິ່ນບໍ່ໄດ້ຈົດໄປມື້ນັ້ນ ໂຕຫຼົບຂ້າງໂຕເທິງນັ້ນເນາະ ກໍເລີຍໃຫ້ເພິ່ນເອົາມາໃຫ້ໃໝ່ພີ່ນ້ອງເນາະ. ເພິ່ນກໍເອົາມາໃຫ້ ແຕ່ວ່າຊ່າງມື້ນີ້ບໍ່ໄດ້ມາ ກະຢ່າແຫຼະພີ່ນ້ອງເນາະ ມື້ອື່ນພຸ້ນແຫຼະໃຫ້ເພິ່ນຕິດຕັ້ງເນາະ. ລູກຊາຍສາວແຕ໋ວເດ້ນີ້ ອັນດຽວກັນໂລດກັບລູກສາວແຕ໋ວນະ. ເນາະ ກະພີ່ນ້ອງເອີຍເນາະ ກະຊ່າງບໍ່ມາ ມື້ນີ້ກະ ຊ່າງຢຸດ ເພິ່ນເຮັດເຮືອນອັນນັ້ນ ເພິ່ນເລັ່ງມືເຮັດເຮືອນຢູ່ພຸ້ນ ຢູ່ບ້ານແກ້ງຫຼວງພຸ້ນ ເພາະວ່າອັນນ່າ ເຈົ້າຂອງເຮືອນເພິ່ນອັນນັ້ນເດ້. ພີ່ນ້ອງເອີຍເນາະ ຂົນໄມ້ໂຕນີ້ໄວ້ກ່ອນ ພວກເສດໄມ້ເສດຫຍັງນີ້ເຮົາໄປໄວ້ຂ້າງໜ້າກ່ອນກໍໄດ້ ແບບອັນນ່າ ທາງຊ່າງເພິ່ນຕ້ອງມາປັບ ແລະ ຊິເທພື້ນ ພີ່ນ້ອງເອີຍເນາະ. ໄມ້ທີ່ເຫຼືອນີ້ ສົມມຸດວ່າມັນເຫຼືອບໍ່ຫຼາຍປານໃດ ກໍຊິເອົາໄວ້ເຮັດໃຫ້ເຮືອນນ້ອງລຽງໄປເລີຍ ພີ່ນ້ອງເອີຍເນາະ. ເນາະ ຈະດີເນາະ. ໂດຍ. ນີ້ແຫຼະ ເຮົາກໍເກັບມາມ້ຽນຢູ່ກ້ອງຕາລ່າງນ້ອງໃຈດີເພິ່ນກ່ອນ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າມັນຊິເຫຼືອຫຼາຍສ່ຳໃດເນາະ ພວກອຸປະກອນທີ່ເຮັດເຮືອນນ້ອງເພິ່ນ ເພາະວ່າຕອນນີ້ຍັງບໍ່ໄດ້ຍ້າຍເຊັນເນາະ ພວກເຊັນພວກຫຍັງຍັງຍ້າຍບໍ່ໄດ້ແລ້ວເບິດເດ້ພີ່ນ້ອງ. ຄັນວ່າມັນເຫຼືອກໍຊິເຫຼືອບໍ່ຫຼຸງບໍ່ຫຼາຍປານໃດເນາະ. ເອົາມາລະ ຂົນໄປກອງມ້ຽນພວກໄມ້ນີ້ ເອົາໄວ້ອັນນັ້ນ ເອົາໄວ້ດັງໄຟເນາະ ເສດໆມັນ FC ເພິ່ນກໍບອກມາຢູ່ວ່າ ອັນພວກເສດພວກຫຍັງນະ ເອົາໄວ້ໄປດັງໄຟເນາະ ລຸກດີເດ້ນີ້ ພີ່ນ້ອງເອີຍ. ໄປ ບ່າວໄລ ສະບາຍດີ. ໂດຍໆ ມາເບິ່ງງານ. ໂດຍໆ ຊ່າງບໍ່ມາ ລົດຈະເປັນແນວໃດ ງຽບໆ ຈັ່ງໃດບຸ. ແມ່ນ ເລີໆເລໆຢູ່ ພີ່ນ້ອງ. ກໍມີແຕ່ໃຫ້ນ້ອງເພິ່ນນີ້ເກັບອັນນີ້ກ່ອນ ເກັບກວາດໄວ້ ເພາະວ່າຊິໃຫ້ຊ່າງເພິ່ນເທພື້ນໃຫ້ເນາະ. ຕ້ອງປັບດິນພ້ອມແຫຼະ ພວກເສດໄມ້ນີ້ເຕັມນີ້ ຕ້ອງຂົນອອກເບິດແຫຼະ. ແມ່ນ. ຂົນອອກ ອັນອອກຂ້າງນອກເບິດເລີຍ ພີ່ນ້ອງ. ເອົາໄວ້ດັງໄຟ ດັງໄດ້ຫຼາຍເດືອນເຕີບຢູ່ເດ້ນີ້ເນາະ ວ່າໄດເນາະ. ໂອເຄຊະເນາະ ພີ່ນ້ອງເອີຍ. ໂດຍໆ ເນາະ. ເອີ ກອງໄວ້ຢູ່ຫັ້ນແຫຼະ ກອງໄວ້ ກອງໄວ້ ດຽວເອົາຂົນໃຫ້ມັນອັນນັ້ນ ດຽວເຮົາເກັບແຕ່ເສດອັນນີ້ອອກ ມັນກະສະບາຍແລ້ວ ພີ່ນ້ອງເອີຍເນາະ. ບໍ່ມີອັນລໍ້ໃສ່ເນາະ ຈະດີເນາະ. ໂດຍ. ລໍ້ໂຍ່ຫັ້ນແໝ ມີບໍ່ລໍ້ໂຍ່ຕູ້? ໃສ? ເອີ ນັ້ນແຫຼະ ໄປເອົາມາແລ້ວ ເຮົາເອົາເກັບໃສ່ແລ້ວກໍເຮົາໄປເທເລີຍ. ເອີ ໄປເອົາມາເລີຍ ໃຈດີ ໄຫວບໍ່? ໄຫວ. ໄຫວຢູ່ເນາະ. ໂດຍ. ໃຫ້ເພິ່ນໄປເອົາລົດເຂັນມາເຂັນ ພີ່ນ້ອງເອີຍເນາະ. ພຸ້ນນະ ລະວັງລົດເດີ. ເອີ ເອົາລົດມານີ້ ມາເກັບ ແລ້ວກໍ ອັນນັ້ນເລີຍພີ່ນ້ອງເອີຍເນາະ ມັນກະຊິງ່າຍຫັ້ນນະ ມັນກະຊິບໍ່ອັນນັ້ນປານໃດ ຊິບໍ່ເມື່ອຍ. ຄືແບບນີ້ນະ. ມາ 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 ນ້າບ່າວຊິເກັບໃສ່ໃຫ້. ມາຈອດມຸມນີ້. ຄືຢູ່ແບບ ອ້າວ ເກັບຊ່ອຍກັນບາດ. ຄືຢູ່ເດ້ເນາະ ເບິດໄວຢູ່ບາດນີ້ເນາະ ມັນຊິງ່າຍຕົວເອງຫັ້ນແຫຼະ. ຄິດວ່າບໍ່ມີລໍ້ພີ່ນ້ອງເອີຍເນາະ ແລກໆ ອັນນີ້ມີລໍ້. ຮະ? ເອົາໄປເທໄວ້ຢູ່ຫຼັງບ້ານພຸ້ນ ເພາະວ່າຮອດມື້ມັນນີ້ ຖ້າເຮົາມາເຮັດປຸບປັບແລ້ວມັນບໍ່ໄດ້ເດ້ພີ່ນ້ອງເອີຍເນາະ ຕ້ອງເຮັດໄວ້ແຕ່ເນີນໆ. ໃຊ່ ຕົວໃດທີ່ມັນເປັນເສດໆນີ້ ເອົາໄປດັງໄຟໄປເລີຍ. ມັນກະລ່ອນກ່ອນແກ່ນເດ້ພີ່ນ້ອງເອີຍເນາະ. ນີ້ ດັງໄຟນີ້ລູກບໍ່ໄດ້ເວົ້າເດ້ ນີ້ຜ່າດັງໄຟເລີຍ. ນີ້ ອ້າວ ໄປ ເຂັນໄດ້ບໍ່? ເຂັນ ລອງເບິ່ງດູ ລອງເບິ່ງດູ. ເຂັນບໍ່ໄດ້ ຂ້ອຍຊິເຂັນໃຫ້. ເຂັນໄດ້. ໄດ້ຢູ່ເນາະ ມັນເບົາຢູ່ເນາະ. ໂດຍ. ໄປທາງໃດ? ໄປຫັ້ນແຫຼະ ນີ້ ເຂົ້າມຸມກາງນີ້ແຫຼະ. ອ້າວ ເຂົ້າໄປເລີຍ. ໃສ ເອົາໄວ້ມຸມໃດ? ສາວລີ ມຸມນີ້ບໍ່? ນີ້ແຫຼະ. ຮະ? ເອົາຂຶ້ນມາພີ້. ມາ ໄດ້ບໍ່ຈະດີ? ມັນໜັກ ແຮງໆ ແຮງໆ. ນີ້ເທໄວ້ຢູ່ນີ້ເລີຍ. ເອົາ ມີແຕ່ອັນນັ້ນເອົາໄວ້ດັງເນາະ. ໄປເທໄວ້ຢູ່ຫັ້ນ ແລະ ຂ້ອຍວ່າບັດແລກກໍເກັບໄວ້ອັນນັ້ນເນາະ. ອັນນີ້ຈະກວດ ໂດຍ ໂດຍ ກວດລົງພຸ້ນເລີຍເນາະຕູ້ເນາະ. ໂດຍ ກວດລົງໄປພຸ້ນ. ຄ່ອຍເກັບ ເມື່ອຍເຮົາກໍພັກ. ບໍ່ແມ່ນວ່າຊິເຮັດເບິດມື້ເດ້ເນາະ ເຮົາກໍຄ່ອຍເຮັດຄ່ອຍຫຍັງໄປນີ້ແຫຼະເນາະ. ບໍ່ເກັບມັນກະແຮ່ງ ມັນບໍ່ສະອາດເດ້ເຈົ້າ. ເດ້ ມັນເບິດແລ້ວເດ້ ຫາແປັບດຽວນັ້ນ. ຄະແນນໃຫ້ເຈົ້າຂົນນະ ວ່າຄະແນນໃຫ້ເຈົ້າຂົນໄປທີລະໜ້ອຍລະໜ້ອຍນະ ໂອ້ ເພື່ອຊິເບິດ. ແປນແລ້ວເດ້ບາດນີ້ນະ ຍາກບໍ່ຊ່າງເນາະ ພີ່ນ້ອງເອີຍ. ນີ້ ໄປ ລົດທີສອງ. ດຽວໆ ຈະດີ ເອົານີ້ກໍ ນີ້ ມາເອົາມຸມນີ້ພ້ອມ. ພໍແລ້ວບໍ່? ເອົາມຸມນີ້ກ່ອນ. ນີ້ ໄວ້ດັງໄຟ. ໂອ້ຍ ຄັກແລ້ວ ບໍ່ຕ້ອງໄປຫາຟືນ ເອົາໄມ້ໂຕນີ້ອ້ອຍ ໂອ້ຍ ສະບາຍເລີຍ. ເອົາໃສ່ບັກຫຼ້າ ອັນເດ ເອົາໃສ່ຫັ້ນ. ໄປ ມັນຊິເອົາມາ ລອບໜ້າຈັ່ງຂົນໄປໃໝ່. ຂ້ອຍຢ້ານມັນອັນນັ້ນເດ້ ຂ້ອຍວ່າ. ພີ່ມາມຸມນີ້ເລີຍບັດນີ້. ຄັກບັດນີ້ພີ່ນ້ອງເອີຍເນາະ. ນ້ອງໃຈດີ. ອອກໄດ້ຫຼືເປົ່າ? ໃຈດີ ເອົາຂຶ້ນມານີ້ ໄຫວບໍ່? ໂອ້ ໄດ້ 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 ເຕ. ໂອ້ ພຸ້ນນະ ເສດມັນ ສ່ຳຊິດັງໄຟນະ ພີ່ນ້ອງເອີຍ. ໄປເອົານຳໝ່ອງຕູ້ບາດນີ້. ສະບາຍດີ ສະບາຍດີ ສາວລີ. ໂອ້ຍເນາະ ມື້ນີ້ຢູ່ເຮືອນເນາະ ມື້ນີ້ເນາະ. ຢູ່ເຮືອນແລ້ວກໍລູກຊາຍແອບໂລດເນາະ. ເອີຍ ເຈົ້າມັນນັ້ນເລີຍ. ໄປມຸມນັ້ນພຸ້ນ. ທາງໃດ? ໄປ ດຽວໆ ອັນນັ້ນ ເອົານີ້ອອກກ່ອນ. ເຂົ້າມຸມນັ້ນລະຈະດີ. ຖອຍ ຖອຍ ເກັບ ເກັບ ອັນນີ້ເກັບ. ມາຕໍ່ນະ. ໄດ້ຕອດປະນະ. ເຈາະທາງນັ້ນ. ເກັບ. ສ່ຳຊິດັງອັນນີ້ຈະດີເນາະ. ໂດຍ. ອັນນັ້ນປາໃຫ້ມັນດອກນີ້ແຮງດັງງ່າຍພີ່ນ້ອງ ເອົານ້ຳມັນລາດໃສ່ເລີຍ ຄືຊິບໍ່ດອກງ່າຍດອກ ຄະແນນບໍ່ ເຮົາບໍ່ເອົາຕາກຝົນອີ່ຫຼີຫຼໍນະ ຊ່ຳນີ້ກໍດັງລຸກບໍ່ໄດ້ເວົ້າແຫຼະໄຟນະ. ເພາະວ່າເອົາອອກ ອັນນ່າ ໃຫ້ມັນບໍ່ຕ້ອງມີຫຼາຍຫັ້ນນະ ແຕ່ວ່າເວລາຊ່າງເພິ່ນມາ ຊ່າງເພິ່ນມາອັນຂຸດມາແປງມັນຈັ່ງອັນນັ້ນ. ນີ້ລົດໜຶ່ງມັນກໍບັກຫຼາຍແລ້ວ ໂອ້ ໃສ່ເບິດແລ້ວບໍ່ຈະດີ? ຕ້ອງອີກລົດໜຶ່ງເດ້ນີ້ ວ່າຕ້ອງອີກລົດໜຶ່ງວ່າເນາະ ໄປ ລົດທີສາມ ລົດທີສາມ ລົດທີສາມ. ອອກ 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 ແມວ ມາເລີຍ ມາເລີຍ. ອອກ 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 ອອກ. ໂອ້ ໂອ້ ມັນໜັກ. ໄປ ເຂັນໄມ້ໄປເກັບມ້ຽນ. ເອົາໄວ້ດັງໄຟພີ່ນ້ອງເອີຍເນາະ. ລູກເອີຍ ລູກເອີຍ. ປຶບ ໂອ້ ໂຕໃດທີ່ວ່າມັນຍັງງາມໆນະ ເຈົ້າກໍ ແມ່ນ ເຈົ້າຂັດໄວ້ ເຈົ້າຂັດໄວ້ ເອົາໄວ້ເຮັດອັນ ພວກຕັ່ງພວກຫຍັງເດ້ ສາວລີ. ແມ່ນ ເຮັດຕັ່ງນັ່ງເດ້. ເລືອກມ້ຽນ ເລືອກມ້ຽນ ໂຕໃດມັນຂີ້ຮ້າຍ ເອົາດັງໄຟນະຕູ້ເນາະ. ໄປພີ່ນ້ອງເອີຍ. ເບິດແລ້ວເດ້ບາດນີ້. ແປນແລ້ວເດ້. ເສດໄມ້. ອັນນີ້ກະດຸໄດ້ ເກັບຊ່ອຍ. ເກັບພີ່ນ້ອງ ເກັບຄືແບບໃຫ້ມັນສະອາດ ເວລາກວດດິນອອກມັນຈັ່ງອັນນັ້ນ. ເບິດແລ້ວບໍ່? ເສດສັ້ນໆ ຊິ້ນໆ ນີ້. ໃຊ່ ນ້ອຍໆ ສ່ຳນີ້ກໍເຈົ້າກວດອອກກໍໄດ້ດອກ. ອັນນີ້ເດ້ບ່າວ. ໃຊ່ ອັນນີ້ເດ້ ໄປເລີຍບໍ່? ໄປໂລດ ໄປໂລດ ສັ້ນໆ ເສດສັ້ນໆ ດຽວໄປໂລດ. ເອົາໄປເອົາ ເອົາໄປວາງໄວ້ຢູ່ພຸ້ນ. ຈັ່ງຊີ້ນະ. ໃຊ່ ໂຕນີ້ປະໄວ້ກ່ອນ ເຜື່ອເພິ່ນຢາກຕໍ່. ໂຕນີ້ມັນຍັງງາມຢູ່ ບາງທີເພິ່ນຢາກຕໍ່ໄມ້ຕໍ່ຫຍັງເດ້ ເອົາໄວ້ເຮັດມຸອີ່ຫຍັງຫັ້ນແຫຼະເນາະ. ນີ້ເອົາໄວ້ເຮັດມຸໜ້າຊິໄດ້ຢູ່. ໄປໂລດ ໂຕນັ້ນໄປໄດ້ຢູ່. ໄປ ບັດນີ້ເບິດແລ້ວພີ່ນ້ອງເອີຍເນາະ. ຢູ່ພຸ້ນ ໂອ້ ລືມ ແມ່ຕູ້ລາວກໍມາຂົນໂລດ. ແລ້ວໂຕໃດທີ່ວ່າມັນບໍ່ອັນນັ້ນ ມັນບໍ່ສະອາດສະອ້ານ ພວກໄມ້ພວກຫຍັງກໍ ແລ້ວເຮົາກໍເກັບໄປຈູດໄຟຖິ້ມ. ພວກເສດກະດາດທີ່ວ່າເຂົາເຈົ້າອັນນັ້ນເດ້ ພວກອັນນ່າ ຖົງນະ ເອົາຈູດໄຟຖິ້ມໂລດແຫຼະ ສາວລີ. ຈັກໜ້ອຍເມືອຂຶ້ນເຮືອນ ເພິ່ນວ່າ ໂອ້ຍ ເຮືອນຂ້ອຍຄືຮົກແທ້ວະ ຄືບໍ່ເຫັນສະອາດວະ. ມັນຕ້ອງ ນີ້ແຫຼະ ມັນຢູ່ນຳເຮົາເອງນີ້ແຫຼະເນາະ. ໄປບາດນີ້ ເຮົາບໍ່ມັກສະອາດ ມັນກະຂີ້ຮ້າຍແຫຼະ ເຮືອນງາມກໍກາຍເປັນຂີ້ຮ້າຍ ນ້ອງເອີຍ. ແມ່ນ. ອຶບ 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 ອ້າວ ຮຽບຮ້ອຍ. ເອົາເກັບເຂົ້າໄວ້ ໄວ້ດັງຫັ້ນແຫຼະ ເອົາໄວ້ໝ່ອງໆ ຂ້າງໃນກໍໄດ້. ເວລາຊຸມເຈົ້າຢາກດັງໄຟ ເອົາອ້ອຍໄຟນະ ຊຸມເຈົ້າກໍເອົາອັນນີ້ແຫຼະ. ແມ່ນ ເອົາໄປ ເອົາໄປໄວ້ຢູ່ຂ້າງໃນພຸ້ນແຫຼະ ຊ້ອນໄວ້ຢູ່ຂ້າງໃນພຸ້ນ. ອັນນີ້ກໍບໍ່ເປັນຫຍັງດອກ ອັນນີ້ດຽວຊ່າງເພິ່ນເກັບກວາດດອກແຖວນີ້ ເວລາອັນນັ້ນ ເພິ່ນຊິກວາດ ກວາດອອກແລ້ວເອົາລົງໄປພຸ້ນ ລົງໄປໝ່ອງພີ້ແຫຼະ ໝ່ອງເຊພີ້ແຫຼະ ພີ້ ເຕັມຢູ່ເນາະ. ອ່ະ ແລ້ວພີ່ນ້ອງເອີຍເນາະ ຂົນໄມ້ອອກເລີຍ ຖືວ່າສະອາດຕາໄປໃນລະດັບໜຶ່ງພີ່ນ້ອງເອີຍເນາະ. ໂອ້ຍ ຮ້ອນເນາະ ຂະໜາດເຮັດບໍ່ໄດ້ອັນນັ້ນປານໃດ ບໍ່ໄດ້ຫຼາຍປານໃດກໍຮ້ອນ ເຫື່ອຍ້ອຍຊະໆແລ້ວ. ໂອ້ໂທ້ ຮ້ອນບໍ່ໃຈດີ? ຮ້ອນ. ມຸງແລ້ວສະບາຍແລ້ວບາດນີ້ເນາະ ຢູ່ໃນໝ່ອງກ້ອງຕາລ່າງກໍເຢັນດີພີ່ນ້ອງເອີຍເນາະ. ຕໍ່ໄປກໍສົມມຸດວ່າໄມ້ມັນເຫຼືອກໍໃຫ້ເພິ່ນເຮັດຕຽງໃຫ້ຈັກອັນໜຶ່ງເນາະ. ໂດຍ. ຈ້າງເພິ່ນເຮັດໃຫ້ ຊີຊາ 2-3 ແສນ ເພິ່ນຈະບໍ່ເຮັດໃຫ້ບໍ່ ຕຽງອັນໜຶ່ງເນາະ. ພໍໄດ້ໃຫ້ນ້ອງເພິ່ນນັ່ງນີ້ນະພີ່ນ້ອງເອີຍເນາະ ພໍໄດ້ໃຫ້ໃຈດີນັ່ງນີ້ ແຖວນີ້ ນັ່ງຫຼິ້ນນັ່ງຫຍັງຫັ້ນນະ ເວລາກິນເຂົ້າກິນນ້ຳເນາະ ຫຼືວ່າທີມງານມາຫັ້ນແຫຼະພີ່ນ້ອງເອີຍ. ໂຕນັ້ນມັນກະຕຽງອັນນັ້ນນະ ເປັນຂອງພໍ່ເພິ່ນເຮັດພີ່ນ້ອງເອີຍເນາະ. ອັນນີ້ນະ ຕຽງເກົ່າໆໂຕນີ້ນະ ກໍພໍໄດ້ນັ່ງໄດ້ຫຍັງຢູ່ພີ່ນ້ອງເອີຍເນາະ. ເອົາ ໂອເຄຊະເນາະພີ່ນ້ອງເອີຍເນາະ ເຮົາກະໄປກິນເຂົ້າເຊົ້າກ່ອນເນາະ. ໃຈດີກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ກິນຮຽບຮ້ອຍເນາະ. ໂດຍ. FC ວ່າລະວັງເປັນລົມເດີ ບໍ່ກິນເຂົ້າ ກິນເຂົ້າ ຕ້ອງກິນເຂົ້າແດ່ເນາະ. ເວລາບໍ່ໄດ້ຖ່າຍຄລິບກໍນັ່ງກິນແຫຼະເຂົ້າ. ຈັກໜ້ອຍມາຖ່າຍຄລິບຢູ່ດີໆ ນ້ອງໃຈດີເປັນລົມ ໂອ້ຍ ງານເຂົ້າແລ້ວພີ່ນ້ອງເອີຍເນາະ. ແມ່ນລະວ່າ ຕ້ອງກິນແຫຼະ ຍາມເຊົ້າ ຍາມທ່ຽງເນາະ. ເຈົ້າກິນກັບຫຍັງຍາມເຊົ້າ ໃຈດີ? ຍາມເຊົ້າຊື້ປາແຕ່ບ້ານດົງ. ຮະ? ຊື້ປາ. ຊື້ປາ. ໂດຍ. ປາເຂົາເຈົ້າມາເລ່ຂາຍນີ້ບໍ່? ເຂົາເຈົ້າຍ່າງຂາຍຕາມທາງນີ້ບໍ່? ນັ້ນຊື້ຢູ່ບ້ານດົງ. ເອີ ໄປຊື້ຢູ່ບ້ານດົງພຸ້ນ. ໂດຍ. ໂດຍໆ ພີ່ນ້ອງເອີຍເນາະ. ເອົາ ຟັງເບິ່ງພີ່ນ້ອງວ່າບ່າວເຜິ້ງລາວຊິສັ່ງພວກອັນນີ້ມາບໍ່ເນາະ ເພາະວ່າຊ່າງບອກເຮົາມາແລ້ວວ່າໃຫ້ສັ່ງອັນນ່າ ແຮ່ກັບຊາຍເລີຍເດີ ປູນເດີ ວ່າຊັ້ນເນາະ. ພວກປູນພວກຫຍັງນີ້ກໍຕ້ອງໃຫ້ເຂົາເຈົ້າຈອດລົດຢູ່ຫັ້ນ ແລ້ວເຂົາເຈົ້າແບກເຂົ້າມາຢູ່ພີ້ ເອົາໄວ້ຢູ່ກ້ອງຕາລ່າງນ້ອງເພິ່ນພີ້ແຫຼະພີ່ນ້ອງເອີຍເນາະ. ເພາະວ່າຖ້າບໍ່ເອົາມາໄວ້ພີ້ ໂອ້ ຝົນຕົກຮຳຮຽບຮ້ອຍເດ້ ປຽກເບິດແຫຼະ. ໂອເຄ ໄດ້ພໍ້ກັນໃໝ່ລະ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ມາຂໍໄມແດ່ນ້ອງໃຈດີ. ໂອ້ຍ ຮ້ອນໆໆໆ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ທາງສາວລີເພິ່ນເນາະ ກຳລັງເກັບມ້ຽນ ເກັບມ້ຽນ ເກັບມ້ຽນ. ສະບາຍດີ ສະບາຍດີ. ໄປພົບພໍ້ກັນພີ່ນ້ອງເອີຍເນາະ ຄລິບໜ້າຄລິບໃນເດີ. ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງເອີຍ. ມື້ອື່ນພຸ້ນແຫຼະ ຊ່າງເພິ່ນມາເຮັດເນາະ.